ຫວນຄືນຄິດຮອດອະດີດ. ໂອ້ ຄລາສສິກແຮງອີ່ຫຼີເຮືອນຫຼັງນີ້. ເອົ້າ ມີຕອກໄມ້ລີມອີກເນາະ ຕອກໄມ້ລີມຂັດໂຕນີ້. ໂອ້ ຖືວ່າຄລາສສິກແຮງ ທີ່ວ່າຍັງຫຼົງເຫຼືອໃຫ້ທ່ານຜູ້ຊົມໄດ້ເຫັນຢູ່. ຖ້າວ່າໃຜໄດ້ເຮືອນສ່ຳນີ້ນີ້ ກໍຖືວ່າໃນສະໄໝແຕ່ກ່ອນຖືວ່າເປັນເຮືອນເສດຖີເດ້ພີ່ນ້ອງເອີຍ. ສັດຂອງເຂົາເຈົ້ານີ້ ບາງຄົນກໍຈະເອົາມາເຮືອນເນາະ. ເປັນຊົນເຜົ່າອັນປະໂກະບໍ່ພໍ່ເຖົ້າ? ເຜົ່າປະໂກະ. ໂອ້ ບໍ່ໃຫ້ມີຂີ້ເຫຍື້ອໃບຕອງ ບໍ່ໃຫ້ຖິ້ມຊະຊາຍ. ໂອ້ ຊິເຮັດຕິບເຂົ້າ. ເຂົາເຈົ້າກໍຈະນຳໃຊ້ຕົວເກົ່າຢູ່ເນາະ. ໝູ່ບ້ານຂອງເຂົາເຈົ້ານີ້ ປູ້ ຖືວ່າເລາະກະແທບຈະບໍ່ທົ່ວພີ່ນ້ອງ ເພາະວ່າມັນມີຫຼາຍກວ່າຫຼັງຄາເດ້ ໝູ່ບ້ານເພິ່ນນີ້ເນາະ. ເປັນບ້ານທີ່ວ່າໃຫຍ່ແລ້ວກໍກວ້າງ ເປັນຊຸມຊົນທີ່ວ່າໃຫຍ່ເນາະ. ຖ້າເຮົາມາຢືນຢູ່ຈຸດນີ້ ເຮົາກໍຈະຄິດຮອດອະດີດພີ່ນ້ອງ ອະດີດສະໄໝເຮົາຍັງນ້ອຍໆເນາະ ຫຼືວ່າຄົນທີ່ຈາກບ້ານໄປກໍຈະຫວນຄືນຄິດຮອດອະດີດເນາະ ໝູ່ບ້ານ ແລະກະທຳມະຊາດທີ່ສວຍງາມ ເປັນໝູ່ບ້ານເກົ່າແກ່ບູຮານດັ້ງເດີມແທ້ໆເນາະ ມີວິຖີຊີວິດທີ່ແບບດັ້ງເດີມເລີຍພີ່ນ້ອງເນາະ. ລວມເຖິງເຮືອນຊານ ການດຳລົງຊີວິດຂອງເຂົາເຈົ້າຢູ່ໃນເຂດນີ້ ຖືວ່າຢູ່ນຳກັນ ລວມກັນແບບເປັນພີ່ເປັນອ້າຍເປັນນ້ອງກັນແທ້ໆເລີຍນະພີ່ນ້ອງ. ເຕົ້າໂຮມຄວາມສາມັກຄີໄດ້ ຍອມຮັບເລີຍວ່າບ້ານເພິ່ນນີ້ເປັນບ້ານໜຶ່ງທີ່ວ່າມີຄວາມສາມັກຄີເນາະ. ອັນນີ້ຄືໝູ່ບ້ານໃນຊົນນະບົດເນາະ ທີ່ປະຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດມາຝາກມາຕ້ອນ ຖືວ່າໜ້າເອົາເປັນແບບຢ່າງ ໝູ່ບ້ານເພິ່ນນີ້ ໄປແຕ່ລະໝູ່ບ້ານນີ້ເປັນໝູ່ບ້ານທີ່ມີຄວາມຫ້າວຫັນເນາະ ດຸໝັ່ນຂະຫຍັນພຽນເຮັດວຽກເຮັດງານເດ້. ອັນນີ້ກະຖືວ່າເລີ່ມປຸກເຮືອນປຸກຊານຫຼັງໃຫຍ່ແລ້ວພີ່ນ້ອງ. ອັນນີ້ຄືຊິແມ່ນເຮັດເປັນເຮືອນໂມເດີນເນາະ ເຂົາເຈົ້າກໍເບິ່ງແບບຈາກໃນຄົນອື່ນເຮັດແດ່ ຈາກໃນເມືອງແດ່ ຈາກການເສີດໃນໂທລະສັບ ໃນສື່ສັງຄົມອອນລາຍຫຍັງຕ່າງໆນະ ເຂົາເຈົ້າກໍຈະມາເຮັດເປັນເຮືອນຂອງເຂົາເຈົ້າເອງ. ນີ້ ແລ້ວກໍເຮັດເປັນເຮືອນກໍ່ເນາະ ອອກແບບເອງ ເຮັດເອງ ມຸງກະເບື້ອງສວຍໆງາມໆເນາະ. ອັນນີ້ຄືການອອກແບບທີ່ສວຍງາມຂອງຊາວບ້ານເພິ່ນ. ນີ້ກໍຄືກັນເນາະ ເປັນເຮືອນຫຼັງບັກໃຫຍ່ເລີຍ ແມ່ນໄດ້ມາຈາກເງິນທີ່ໄປທຳງານ ແລ້ວກໍມາ ຄືເພິ່ນວ່ານະເນາະ ສຳພາດເພິ່ນນັ້ນແຫຼະ ມາຊື້ປູນຊື້ບລັອກເນາະ ແລ້ວກໍເຮັດກໍ່ເປັນເຮືອນງາມຈັ່ງຊີ້ ອອກແບບເອງເລີຍ. ໂອ້ ໄດ້ເຮືອນງາມເນາະແມ່ເຖົ້າເນາະ ດຸງອໍເນາະ. ນີ້ພີ່ນ້ອງ ເຮືອນຫຼັງງາມໆເນາະ ມີຕົ້ນພ້າວຢູ່ໜ້າເຮືອນໜ້າບ້ານ ຫຼັງບັກໃຫຍ່ ຕິດໆກັນເລີຍເນາະ. ໂອ້ ເຮືອນງາມເນາະບາຍເນາະ. ໂອ້ ພີ່ນ້ອງ ອັນນີ້ລະເຂົາເອີ້ນວ່າເຮືອນທີ່ປະຊາຊົນເພິ່ນເຮັດເພິ່ນສ້າງ ໂດຍທີ່ວ່າຮັກແພງກັນ ບໍ່ຕ້ອງອິດສາກັນ ບໍ່ຕ້ອງບັງບຽດກັນ ມີຫຍັງກໍຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ ຈຶ່ງກາຍເປັນເຮືອນໃຫຍ່ບ້ານໃຫຍ່ ດັ່ງທີ່ໄດ້ເຫັນນຳກັນນີ້ທ່ານຜູ້ຊົມ. ນີ້ມີໄຟຟ້າຊົມໃສເຂົ້າມາໃນໝູ່ບ້ານທຸກຫຼັງຄາເຮືອນເລີຍເນາະ. ບ້ານກໍຍອມຮັບວ່າເຂົາເຈົ້າບໍ່ຍອມຍ້າຍອອກໄປຢູ່ໃສເນາະ ເຮືອນຫຼັງນ້ອຍໆ ດິນ ທໍ່ແຕ່ລົມປຸກເຮືອນ ເຂົາເຈົ້າກໍຈະຢູ່ນຳກັນຄືຈັ່ງຊີ້ ແບບເຕົ້າໂຮມຄວາມສາມັກຄີໂດຍແທ້ຈິງ ເປັນວິຖີຊີວິດແບບພື້ນບ້ານ. ໂອ້ ເຮືອນຫຼັງນີ້ອອກແບບມາຄັກອີ່ຫຼີພີ່ນ້ອງ. ນີ້ເປັນເຮືອນແບບຄລາສສິກ ຄລາສສິກ ໄມ້ນີ້ຄືຊິແມ່ນໄມ້ມັນປາບໍ່ ຫຼືຊິເປັນໄມ້ແປກໄມ້ຫຍັງຕ່າງໆ. ນີ້ເປັນເຮືອນບູຮານພີ່ນ້ອງ ບູຮານແທ້ໆ. ເອົ້າ ໂອ້ ຄລາສສິກແຮງອີ່ຫຼີເຮືອນຫຼັງນີ້. ເອົ້າ ດຽວເຂົ້າໄປເບິ່ງໃກ້ໆ ຄືຊິແມ່ນເຮືອນສະໄໝກ່ອນເລີຍທີ່ເພິ່ນເຮັດນີ້ເນາະ. ນີ້ເສົາເຮືອນແມ່ນຫຍັງຕ່າງໆນີ້ ອັນນີ້ເປັນລວງຕັ້ງ ລັກສະນະເປັນລວງຕັ້ງ ເຮັດຕັ້ງຂຶ້ນຄືຈັ່ງຊີ້ເນາະ. ເປັນເຮືອນແບບຄລາສສິກ. ນີ້ປະຕູຈະຢູ່ທາງດ້ານນີ້ ອັນນີ້ແມ່ນເຂົາເຈົ້າເຮັດອອກແບບເອງ. ໂຕນີ້ເປັນປະຕູສອງບານ ໂຕນີ້ເປັນປະຕູສອງບານ. ອັນນີ້ໄມ້ນີ້ທີ່ເພິ່ນເຮັດນີ້ຈະເປັນໄມ້ທີ່ວ່າເຂົາເຈົ້າໃຊ້ຄົນເລື່ອຍເນາະ ດຶງຟາກນັ້ນຟາກນີ້. ນີ້ສັງເກດຈາກລາຍໄມ້ ບາງທີກໍຈະເປັນໄມ້ທີ່ວ່າຖາກເອົາເນາະ ບາງທີເພິ່ນກໍຖາກເອົາ. ນີ້ ໂຕນີ້ຄືຊິແມ່ນໄມ້ທີ່ເພິ່ນເລື່ອຍເນາະ ເຮົາເຫັນຮອຍເລື່ອຍຮອຍນີ້ ໂດຍທີ່ວ່າບໍ່ໄດ້ກົບເລີຍເດ້ເນາະ. ເຮືອນຫຼັງນີ້ເປັນເຮືອນດັ້ງເດີມບູຮານແທ້ໆເລີຍເດ້. ນີ້ເປັນການອອກແບບຂອງຊາວບ້ານເອງແທ້ໆເລີຍ. ນີ້ເຂົາເຈົ້າບາກຄືຈັ່ງຊີ້ ແລ້ວກໍເອົາໄມ້ ຄືໄມ້ຄາງຊຸບເຂົ້າກັນຄືຈັ່ງຊີ້. ນີ້ເຮືອນນີ້ ນີ້ມີຕອກໄມ້ລີມອີກເນາະ ຕອກໄມ້ລີມຂັດໂຕນີ້ ເປັນໄມ້ລີມຂັດໄວ້ ແລ້ວກໍມີຂັດທາງລຸ່ມອີກເນາະ. ກໍຈະເຈາະເອົາເນາະ ເພິ່ນຈະໃຊ້ສິ່ວ ໃຊ້ຂວານບາກເຈາະເຂົ້າໄປເນາະ ຕີເປັນຄືເປັນຄາງຄືຈັ່ງຊີ້. ໂອ້ ທາງດ້ານລຸ່ມຢ່າໃຫ້ມັນແໜ້ນໜາ ຊັດຟືນເຂົ້າໄປອີກເນາະ ເຕັມກ້ອງຕາລ່າງ. ໂຕນີ້ເປັນເຮືອນບູຮານດັ້ງເດີມແທ້ເນາະ ເຮົາບໍ່ຮູ້ວ່າຈັກຊົ່ວຄົນລະ ແຕ່ກ່ອນໜ້າຈະມຸງຫຍ້າ ຫຼືວ່າມຸງແປ້ນເນາະ. ເປັນເຮືອນຄລາສສິກທີ່ສຸດເລີຍເຮືອນຫຼັງນີ້. ນີ້ກໍຈະມີປ່ອງປະຕູຢູ່ສາມປ່ອງ ສະແດງວ່າແຕ່ກ່ອນນີ້ມີຢູ່ສາມຄອບຄົວ. ໂຕນີ້ກໍຈະເປັນເຕົາໄຟອີກເຕົາໜຶ່ງຢູ່ທາງນີ້ເນາະ. ໂອ້ ຖືວ່າຄລາສສິກແຮງ ທີ່ວ່າຍັງຫຼົງເຫຼືອໃຫ້ທ່ານຜູ້ຊົມໄດ້ເຫັນຢູ່ເນາະ. ເຮືອນຫຼັງນີ້ຖືວ່າສຸດຍອດເລີຍ. ໂຕນີ້ກໍຈະເປັນອີກບານໜຶ່ງພີ່ນ້ອງເນາະ ຈະມີຢູ່ສາມປ່ອງ ປະຕູສາມປ່ອງ ກໍຄືຊິແມ່ນມີຢູ່ສາມຄອບຄົວຢູ່ນີ້ເນາະ ມີຢູ່ສາມເຕົາໄຟເດ້. ທາງພຸ້ນເຕົາໄຟໜຶ່ງເນາະ. ໂອ້ ຄັກອີ່ຫຼີ ທາງນີ້ເຕົາໄຟໜຶ່ງ ທາງນັ້ນເຕົາໄຟໜຶ່ງ ກາຍເປັນເຮືອນໄຟແລ້ວ. ແຕ່ກ່ອນຄືຊິແມ່ນເຮືອນນອນ ຖ້າວ່າໃຜໄດ້ເຮືອນສ່ຳນີ້ນີ້ກໍຖືວ່າໃນສະໄໝແຕ່ກ່ອນຖືວ່າເປັນເຮືອນເສດຖີເດ້ພີ່ນ້ອງເອີຍ ເສດຖີໃນຊົນນະບົດນີ້. ໄມ້ແປ້ກ ອັນນີ້ໜ້າຈະເປັນໄມ້ແປ້ກ ແມ່ນ. ນີ້ທາງເທິງກໍຈະເປັນບ່ອນເກັບເຄື່ອງເກັບຂອງ ສຳພາລະໃນການທຳມາຄ້າຂາຍ ຫຼືວ່າການໄປໄຮ່ໄປສວນຂອງເຂົາເຈົ້າໃນຊີວິດປະຈຳວັນເນາະ. ອັນນີ້ຊິເປັນໄມ້ແປ້ກນັ້ນແຫຼະ ນີ້ລາຍມັນງາມ ນີ້ລາຍໄມ້ແປ້ກງາມໆ ພີ່ນ້ອງເນາະ. ເປັນເຮືອນທີ່ຄລາສສິກທີ່ສຸດເລີຍເທົ່າທີ່ເຄີຍເຫັນມາ. ໄມ້ແປ້ກນີ້ມັນຈະງາມ ແຕ່ວ່າເຮົາຕ້ອງໄດ້ຮັກສາໃຫ້ຫຼີກລ່ຽງ ເມື່ອເວລາເຮົາດັງໄຟແມ່ນຫຍັງຕ່າງໆ ເພາະວ່າມັນຈະເກີດເຊື້ອໄຟງ່າຍເນາະ ມັນຈະຕິດໄຟໄດ້ງ່າຍໂຕນີ້ຫັ້ນນະເນາະ. ເຮົາຕ້ອງເຂົ້າໃຈນຳກັນ ເພາະວ່າມັນເປັນໄມ້ແປ້ກ ໄມ້ມັນ ໄມ້ທີ່ວ່າເປັນນ້ຳມັນ ຕິດເຊື້ອໄຟໄດ້ງ່າຍເນາະ. ຫຼັງຈາກທີ່ເຂົາເຈົ້າຢູ່ເຮືອນແບບຈັ່ງຊີ້ເນາະ ຫຼາຍຟ້າຫຼາຍປີໄປ ນີ້ເຂົາເຈົ້າກໍເລີ່ມຈະຂະຫຍາຍເປັນເຮືອນໃຫຍ່ ເຮືອນກໍ່ ຫຼືວ່າເຮືອນໄມ້ ເຮືອນຍາວຄືຈັ່ງຊີ້ພີ່ນ້ອງ. ນີ້ກາຍເປັນເຮືອນຫຼັງແບບສະໄໝປັດຈຸບັນໄປແລ້ວ. ສ່ວນຫຼາຍຄົນເຮົານີ້ມັນຈະກ້າວໄປທາງໜ້າ ກໍຄືຈະຢາກມີເຮືອນງາມ ຢາກມີເຮືອນກໍ່ ຢາກມີເຮືອນໄມ້ຫຼັງໃຫຍ່ ຫຼັງງາມ ຫຼັງສວຍຄືຈັ່ງຊີ້. ນີ້ກໍຈະແກ່ງແຍ່ງແຂ່ງຂັນກັນເນາະ ໃນການທຳມາຫາກິນເນາະ. ແລ້ວກໍເຮືອນເກົ່າໆ ທີ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າສ້າງໃຫ້ຄືຈັ່ງຊີ້ ກໍອາດຈະບໍ່ມີໃຫ້ເຫັນເນາະ ອາດຈະເລືອນລາງຫາຍໄປ. ນັ້ນແຫຼະ ບ່າວຕຸກມານີ້ ສະເພາະຕົວບ່າວຕຸກເອງນີ້ມັກໃນການເລາະທ່ຽວຊົມເບິ່ງໝູ່ບ້ານໃນຊົນນະບົດ ເພາະວ່າມັນຄືຊີວິດຈິດໃຈເນາະ ມັນໄດ້ເຫັນການພັດທະນາຫຼາຍແງ່ຫຼາຍມຸມຂອງຊາວບ້ານຢູ່ໃນຊົນນະບົດເນາະ. ທີ່ໄດ້ມາແລ້ວມັນກໍຮູ້ສຶກວ່າປະທັບໃຈຫຼາຍພີ່ນ້ອງເອີຍ. ເຮົາໄດ້ມາເຫັນຫຼາຍບ່ອນຫຼາຍທີ່ ເຮືອນຊານລານແປນຂອງເຂົາເຈົ້ານີ້ເອົາເປັນແບບຢ່າງໄດ້ເລີຍ ເພາະວ່າເຂົາເຈົ້ານີ້ຈະຮັກສາຄວາມສະອາດເນາະ. ລູກເຕົ້າເຂົາເຈົ້ານີ້ກິນຂະໜົມກິນຫຍັງຕ່າງໆນີ້ ເຂົາເຈົ້າຈະບໍ່ປະຖິ້ມຊະຊາຍເດ້. ສັງເກດຈາກເດີ່ນບ້ານນີ້ກໍຮູ້ເລີຍວ່າ ເຂົາເຈົ້າບໍ່ຄ່ອຍຈະຖິ້ມຂີ້ເຫຍື້ອເນາະ ໃບຕອງຊະຊາຍຕາມເດີ່ນບ້ານ ທຸ່ນບ້ານອີ່ຫຍັງຕ່າງໆເນາະ. ເຂົາເຈົ້າຈະຈັດລະບົບລະບຽບຄັກແນ່ ບ່ອນລ້ຽງເປັດລ້ຽງໄກ່ຂອງຊາວບ້ານເພິ່ນກໍຈະເຮັດຄອກໃສ່ເນາະ ຈະມີລະບຽບໃນການລ້ຽງເປັດລ້ຽງໄກ່ມີຫຍັງຕ່າງໆ. ນີ້ເຮືອນບັກໃຫຍ່ໆໜຶ່ງເນາະພີ່ນ້ອງເນາະ. ລົງໄປນີ້ກໍເປັນນ້ຳເຊພຸ້ນ. ອັນນີ້ແມ່ນງົວຂອງເພິ່ນເນາະ ສັດລ້ຽງຂອງເພິ່ນ ເພິ່ນກໍຈະຜູກແລ້ງ. ຖ້າວ່າຢູ່ໃກ້ກັນມັນກໍຈະຕ້ອງໄດ້ມ້ຽນພີ່ນ້ອງເນາະ ຕື່ນເຊົ້າມາກໍຕ້ອງໄດ້ມ້ຽນມັດປັດກວາດຂີ້ງົວຂີ້ຄວາຍສັດລ້ຽງຂອງເພິ່ນ ເພາະວ່າມັນຈະສົ່ງກິ່ນເໝັນ ຫຼືວ່າກະເດັນກະຈາຍໄປສູ່ຄອບຄົວອື່ນ. ສັດຂອງເຂົາເຈົ້ານີ້ບາງຄົນກໍຈະເອົາມາເຮືອນເນາະ ນີ້ເອົາມາລ້ຽງ ມາຜູກໄວ້ຢູ່ເຮືອນສວຍໆ ເພິ່ນຈະປ່ອຍໄປ. ແຕ່ບາງຄົນເຂົາເຈົ້າຈະຮັກສາຄວາມສະອາດໂດຍທີ່ວ່າເອົາໄປລ້ຽງຢູ່ທາງໃນ ຢູ່ໄຮ່ຢູ່ນາຢູ່ສວນຂອງເຂົາເຈົ້າ ເວົ້າງ່າຍໆຊະເນາະ ປະມານນີ້. ນີ້ ອັນນີ້ຄືເສັ້ນທາງທີ່ເຮົາຈະລົງເຊກໍໄດ້ໂຕນີ້ເນາະ. ນີ້ກໍຊິເປັນເຮືອນຄົວໂຕນີ້. ປະຊາຊົນໃນເຂດນີ້ກໍຖືວ່າແຂ່ງຂັນກັນເນາະພີ່ນ້ອງ ເພື່ອຄວາມຢູ່ດີກິນດີເນາະ ພາກັນເຮັດເຮືອນເຮັດຊານ ເລີ່ມຖອນໄມ້ເຮືອນໄມ້ຊານ ເລີ່ມປຸກນີ້ເຮືອນຫຼັງໃຫຍ່ຫຼັງງາມ. ໂຕນີ້ຈະເປັນທາງ ໜ້າຈະເປັນທາງລົງເຊ ລົງເຊໂປນ. ໂຕນີ້ກໍກອງໄມ້ບັກໃຫຍ່ໆ ທີ່ເຂົາເຈົ້າກຽມຈະປຸກຈະສ້າງ ແຕ່ວ່າເສຍແຕ່ພື້ນທີ່ດິນທີ່ວ່າມັນຄັບແຄບເນາະພີ່ນ້ອງເນາະ. ແຕ່ເຂົາເຈົ້າກໍເຄີຍຢູ່ຈັ່ງຊີ້ແລ້ວເນາະ ເຂົາເຈົ້າກໍຈະຢູ່ເນາະ ດຳລົງຊີວິດຢູ່ຈັ່ງຊີ້ເລີຍເນາະ ຢູ່ລວມກັນແບບເປັນກຸ່ມເປັນກ້ອນ ກໍສະແດງເຖິງຄວາມອົບອຸ່ນ ສະແດງເຖິງຄວາມສາມັກຄີ ສະມານະສັນພາຍໃນໝູ່ບ້ານ ພາຍໃນຄອບຄົວເນາະ. ບໍ່ຊັ້ນເຂົາເຈົ້າຢູ່ເປັນຄອບຄົວໃຫຍ່ໆ ປຸກເຮືອນຫຼັງຍາວໆ ທີ່ມີລູກມີຫຼານ ມີຄອບຄົວ ເປັນຄອບຄົວໃຫຍ່ປະມານ 12 ຫຼືວ່າເປັນ 20 ຄອບຄົວບໍ່ໄດ້ດອກພີ່ນ້ອງເນາະ. ຖືວ່າຍອມຮັບເລີຍວ່າເຂົາເຈົ້າມີຄວາມສາມັກຄີກັນແທ້ໆ ຈຶ່ງສາມາດຢູ່ເຮືອນຫຼັງໃຫຍ່ໆ ລວມກັນໄດ້ແບບຈັ່ງຊີ້ພີ່ນ້ອງເນາະ. ນີ້ ເຮືອນຈະຍາວໆລົງໄປຈັ່ງຊີ້ເລີຍເດ້. ເດີ່ນບ້ານເປັນຊຸມຊົນໃຫຍ່ເນາະພີ່ນ້ອງເນາະ ເປັນບ້ານຊຸມຊົນໃຫຍ່ເລີຍ. ສ່ວນຫຼາຍນີ້ໃນໝູ່ບ້ານເຮົາຈະເຫັນແຕ່ລົດຈັກ ແລ້ວກໍລົດໄຖເນາະ ລົດຈັກລົດໄຖ ສິ່ງທີ່ເຮົາເຫັນ. ອັນນີ້ກໍຊິແມ່ນເລີ່ມເຮັດເຮືອນແລ້ວເດ້ພີ່ນ້ອງ. ໂອ້ ເລີ່ມຊິເຮັດເຮືອນແລ້ວເນາະ. ນີ້ພີ່ນ້ອງ ເລີ່ມກົບເລື່ອຍໄມ້ເຮືອນແລ້ວເນາະ ກຽມຊິເຮັດເຮືອນໃໝ່. ໂອ້ ອັນນີ້ຄືຊິແມ່ນທາງຂຶ້ນເນາະ ທາງຂຶ້ນມາ ໂຕນີ້ກໍຊິເປັນນ້ຳເຊ ລົງໄປນີ້ຄືຊິເປັນສາຍເຊຄືກັນພີ່ນ້ອງ ລົງໄປລຸ່ມພຸ້ນ ເປັນນ້ຳສາຍເຊເນາະ. ໝູ່ບ້ານ ທຳເລຂອງໝູ່ບ້ານເພິ່ນງາມພີ່ນ້ອງເນາະ ສະອາດສະອ້ານດີ ກຳລັງອອກເຮືອນອອກຊານ ເຮັດເຮືອນເຮັດຊານເນາະ. ໄປທາງນີ້ ໄປທາງນີ້ ໂຄ້ງທາງພຸ້ນໄດ້ບໍ່? ໄດ້ເນາະ ໄປໄດ້ຄືກັນເນາະ. ສະບາຍດີພໍ່ເຖົ້າ. ເຈົ້າ ເຈົ້າ. ໂອ້ ສະບາຍດີ ແຂງແຮງບັນຊວນ. ເມື່ອຍຈົນເມື່ອຍຍ່າງເລາະບ້ານເຈົ້າ ບໍ່ທົ່ວເນາະ. ໃຫຍ່ອີ່ຫຼີເນາະ ກວ້າງເນາະ. ເປັນຊຸມຊົນໃຫຍ່ກວ້າງເລີຍນີ້ເນາະ ທົ່ວບໍລິເວນນີ້. ອັນນີ້ເປັນຊົນເຜົ່າອັນປາໂກະບໍ່ພໍ່ເຖົ້າ? ເຜົ່າປາໂກະ. ໂອ້ ເຜົ່າປາໂກະ ເປັນບ້ານເກົ່າແກ່ດັ້ງເດີມເລີຍເນາະ ຢູ່ນີ້ເນາະ. ບ້ານແຕ່ລຸ້ນພໍ່ລຸ້ນແມ່ເລີຍບໍ່? ລຸ້ນປູ່ສັງກະສາ ຍ່າສັງກະສີພຸ້ນເລີຍເນາະ. ແມ່ນໆ. ພາມາສ້າງຢູ່ນີ້ເນາະ. ມາສ້າງຢູ່ນີ້. ເອີ້ນບ້ານອາຈຶງ. ໂຕນີ້ເປັນອາຈຶງບໍ່? ບ້ານອາຈຶງໃຫຍ່. ອາຈຶງໃຫຍ່. ນີ້ພີ່ນ້ອງ ສາມັກຄີ ສາມັກຄີກັນດີເນາະ ຄົນໃນໝູ່ບ້ານນີ້ເນາະ. ເຈົ້າ. ນີ້ ບັດນີ້ຝາກ ອັນນີ້ເປັນອັນນ້ຳເຊອ້ອມບ້ານເຈົ້າເລີຍແມ່ນບໍ່? ແມ່ນ. ໂອ້ ເປັນນ້ຳເຊອ້ອມບ້ານນີ້ເນາະ. ຜູ້ພາມາຕັ້ງນີ້ກໍຄັກເນາະ. ແມ່ນ. ລຸ້ນປູ່ລຸ້ນຍ່າເນາະ ເຂົາເຈົ້າຮູ້ເນາະ. ອາໄສວ່າຕັ້ງຢູ່ຕາມນ້ຳສາຍເຊປູນນີ້ແຫຼະ. ອາໄສລົງໄປຊົມໃສ່ນ້ຳຢູ່ນັ້ນເນາະ. ນີ້ພີ່ນ້ອງ ອັນນີ້ຄືໝູ່ບ້ານໃນຊົນນະບົດເນາະ ມີປະມານ 100 ປາຍ 100 ປາຍຫຼັງຄາເຮືອນເນາະ ຢູ່ນີ້ເນາະ. ທັງໝົດແມ່ນບໍ່? ແມ່ນ. ໂອ້ ເປັນຊົນເຜົ່າປາໂກະໝົດເລີຍ. ເລີ່ມມາຂະຫຍາຍເຮືອນຊານຫຼັງໃຫຍ່ແລ້ວ. ແຕ່ກ່ອນນີ້ມີຈັກຫຼັງຄາໝົດບ້ານນີ້ ແຕ່ທຳອິດເລີຍ ພໍ່ເຖົ້າຈື່ໄດ້ບໍ່? ແຕ່ກ່ອນກໍບໍ່ມີເຮືອນຄືນີ້ນະ. ໂດຍ ຢູ່ແບບໃດແຕ່ກ່ອນນະ? ເຮືອນຍາວໃຫຍ່. ເຮືອນຫຼັງຍາວໆ. ຫຼັງຍາວໆ. ຍາວໆ ແລ້ວຢູ່ກັນຈັກຄອບຄົວບັດນີ້? ຫຼາຍ 10 ຄອບຄົວກໍມີ. ໂອ້ ຢູ່ເປັນ 10 ເນາະ. ຢູ່ເປັນ 10 ແລ້ວກໍເຮັດເປັນຄັນຫ້ອງ. ຄັນຫ້ອງ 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 ແລ້ວແບ່ງກັນຢູ່. ແບ່ງຢູ່ ແລ້ວກໍມີບ່ອນແຕ່ງກິນຂອງໃຜຂອງມັນ. ແມ່ນແລ້ວ. ບັດນີ້ເຮົາໄປເຮັດໄຮ່ເຮັດສວນໄດ້ເຮັດນຳລວມກັນບໍ່ ຫຼືວ່າເຮັດໃຜເຮັດມັນ? ໂອ້ ຕ່າງເດ້ ເຮັດ ໂອ້ ແຕ່ຢູ່ເຮືອນດຽວກັນ. ເຮືອນດຽວກັນ ແຕ່ວ່າ ອັນພໍ່ແມ່ຄິງອີ່ຫຼີກໍເຮັດນຳກັນ. ໂອ້ ຄວາມໝາຍແບບນີ້ເນາະ ຄວາມໝາຍວ່າ ຖ້າສົມມຸດວ່າໃຜເອົາເມຍ ແຕ່ງເມຍມາເຮືອນແລ້ວແມ່ນຕ້ອງໄດ້ເຮັດຄັນໃຫ້. ແມ່ນ ແມ່ນ. ແຕ່ຖ້າສົມມຸດວ່າຜູ້ສາວແລ້ວແມ່ນ ຄັນເປັນຜູ້ຍິງແລ້ວ ຖືກແຕ່ງເມືອຫາເຮືອນຜົວ. ແມ່ນ. ສ່ວນຫຼາຍຊິແມ່ນແຕ່ລູກໃພ້ເນາະ. ແມ່ນ. ເຮັດເປັນລັອກ ເປັນລັອກ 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 ພີ່ນ້ອງ ຢູ່ນຳກັນແຕ່ກ່ອນເປັນ 10 ຄອບຄົວ 12 ຄອບຄົວ. ແມ່ນ. ຫຼາຍໆຄອບຄົວເນາະ ຢູ່ນຳກັນແຕ່ກ່ອນເລີຍ ຕັ້ງແຕ່ດຶກດຳບັນມາເຖິງປັດຈຸບັນນີ້ຍັງມີຢູ່ບໍ່ແບບນັ້ນ? ອີຫຍັງ? ເຮືອນແບບນັ້ນຍັງມີຢູ່ບໍ່? ມີບໍ່? ບໍ່ມີ ບໍ່ມີ. ຍັງຢູ່ນຳກັນຫຼາຍຄອບຄົວຄືແບບນັ້ນບໍ່? ແບ່ງກັນ ແບ່ງແລ້ວ. ແບ່ງ ບໍ່ມີແລ້ວເນາະ ແບບນັ້ນເນາະ. ແມ່ນ. ສູງສຸດຢູ່ນຳກັນທຸກມື້ນີ້ຈັກຄອບຄົວ? ສູງສຸດກະສີ່ຄອບຄົວ. ຖືວ່າສູງສຸດແລ້ວເນາະ. ພໍ່ຄິງອີ່ຫຼີ ຢູ່ນຳກັນ. ໂດຍ ປະມານສີ່ຄອບຄົວ. ຢູ່ນຳກັນທຸກມື້ນີ້ເນາະ ຍັງຈາກ 10 ປາຍຄອບຄົວ ລົດເຫຼືອລົງມາສີ່ຄອບຄົວ. ເພາະວ່າເຂົາເຈົ້າກໍອອກເຮືອນຕ່າງ ແມ່ນ. ຫາເງິນຫາຄຳໄດ້ກໍປຸກເຮືອນໃກ້ໆເຮືອນພໍ່ເຮືອນແມ່ ຫຼືວ່າອອກໄປປຸກຢູ່ດິນບ່ອນອື່ນ. ນີ້ກໍເລີ່ມຜັນຂະຫຍາຍ ຈາລີດຮີດຄອງປະເພນີກົກເຄົ້າເລົ້າກໍສະໄໝແຕ່ກ່ອນກໍເລີ່ມຈະຫາຍໄປແລ້ວເດ້ບັດນີ້ເນາະ. ແມ່ນ. ເລີ່ມຈະບໍ່ມີ ໄດ້ຟັງແຕ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າເວົ້າ. ອັນນີ້ຖ້າເຈົ້າກໍເລີ່ມປ່ຽນແລ້ວເດ້ ແຕ່ກ່ອນແຫຼະ ລຸ້ນພໍ່ລຸ້ນແມ່ແຫຼະ ພາລູກເຮັດປຸກເຮືອນຍາວໆ ພາກັນຢູ່. ບັດມາ ບ້ານຈຶ່ງນີ້ ສີ່ຫຼັງເຮືອນ ເຮືອນໃຫຍ່ ຍາວ. ສີ່ຫຼັງເຮືອນເປັນເຮືອນຍາວໆເນາະ. ຍາວ. ໂອ້ຍ ເສຍດາຍ ເສຍດາຍ. ແຕ່ກ່ອນນີ້ເຈັດຫຼັງເຮືອນ ບ້ານນາຈຶ່ງ. ໂອ້ ນີ້ 100 ຫຼັງເຮືອນແລ້ວກີ້ນີ້. ໂອ້ ພຸ້ນພີ່ນ້ອງ 100 ກວ່າແລ້ວ. ຄວາມພັດທະນາເນາະ. ພັດທະນາແລ້ວ ບໍ່ທຳມະດາເລີຍ. ຂະຫຍາຍ ຜັນຂະຫຍາຍ ຖືວ່າ ແບ່ງ ຖືວ່າມີແຕ່ຄົນ ຄັນຊິວ່າແລ້ວກະ ເຂດນີ້ນີ້ມີແຕ່ຄົນດຸ ຄົນໝັ່ນ ແມ່ນ ເຮັດວຽກເຮັດງານ ຈັ່ງໄດ້ເຮືອນຫຼັງໃຫຍ່ສ່ຳນີ້ໄດ໋ ເນາະ. ບໍ່ມີຄົນຂີ້ຄ້ານແຖວນີ້. ແມ່ນ. ມີແຕ່ຄົນດຸແຖວນີ້ເນາະ. ແຖວນີ້ເຂົາເຈົ້າປະກອບອາຊີບຫຍັງ? ຢາກໄດ້ກໍເຮັດເອງນະ ຫາເອງ ເງິນຄຳກໍໄປຫາ. ເກັ່ງ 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 ເມືອເຮັດອັນຕ່າງ. ໂອ້ ຊົມເຊີຍເດີພໍ່ເດີ. ເຈົ້າ ເຈົ້າ. ຂອບໃຈຫຼາຍໆພໍ່ເດີ ສຳລັບຄວາມຮູ້ ຢູ່ດີມີແຮງ ໂຊກໝານລ່ຳລວຍເດີ. ຈະໄດ້ເຮີມເລີຍ ຕັ້ງຕຶງໂທລະສັບ ຕຶງໂທລະທັດນັ້ນ ອອກຊ່ອງເກົ່າເລີຍ. ຖ້າເບິ່ງເດີ. ບາຍບາຍ ຍິ້ມແດ່ ບາຍບາຍ. ໄປພີ່ນ້ອງ ເອົາ ອັນນີ້ຄືບັນຍາກາດເນາະ ເຮົາໄດ້ຖາມ ເຂົາເອີ້ນວ່າຈິດສຳພັນໃນຊົນນະບົດ ຫຼືວ່າການຕ້ອນຮັບເນາະ ການເວົ້າຈາອີ່ຫຍັງຕ່າງໆນີ້ ເຂົາເຈົ້າເປັນຄົນອັດທະຍາໄສດີເນາະພີ່ນ້ອງເນາະ ໃນໝູ່ບ້ານນີ້. ຜູ້ ແຕ່ລະຫຼັງຄາເຮືອນນີ້ ໄປທາງໃດກໍເຫັນເຂົາເຈົ້າຕີບລັອກພີ່ນ້ອງເນາະ ພາກັນຕີບລັອກນີ້ ຜູ້ ບລັອກເຂົາເຈົ້ານີ້ກອງບັກໃຫຍ່ເລີຍ ຕີເອງເຮັດເອງເນາະ ແລ້ວກໍມາປຸກສ້າງເອງ. ຜູ້ນັ້ນກໍກຳລັງເຮັດເອງເລີຍ. ໂອ້ ເຮັດເອງເລີຍເນາະ. ເຈົ້າ ພີ່ນ້ອງເອີຍ ເພິ່ນກຳລັງເຮັດເອງ ຊິເຮັດເຮືອນຢູ່ເອງເລີຍບັດນີ້ ບໍ່ຈຳເປັນຕ້ອງໄປຊື້ອີກ ບໍ່ຈຳເປັນຕ້ອງໄປຊື້ເຂົາອີກເດ້ພີ່ນ້ອງເອີຍ. ພຸ້ນ ຄັກເນາະ ເຮັດເອງເລີຍພຸ້ນ. ໂອ້ ງາມໄດ໋ລະ ເຮັດອັນນີ້ນະ ອອກແບບເອງເລີຍພຸ້ນ. ຄັກເນາະ ບ່າວເນາະ. ໄດ້ຈັກກ້ອນມື້ໜຶ່ງນີ້ ໄດ້ຫຼາຍບໍ່? 200 ປາຍ. ໂອ້ 200 ປາຍ ເຮັດແຕ່ເຊົ້າເລີຍ. ປາໂຕ 200 ປາຍກ້ອນ ກໍຊິໝົດຢູ່ປະມານສາມສອບບໍ່? ໂອ້ ເກັ່ງຫຼາຍ ເກັ່ງຫຼາຍ. ຊາຍນີ້ເປັນຄົນເອງເລີຍ? ແມ່ນລະ. ໂຕ ສຸດຍອດຄວາມເກັ່ງເລີຍ. ອັນນີ້ຊິເຮັດຫຍັງ ເຮັດເຮືອນບໍ່? ໂດຍ. ເຮັດເຮືອນ ອອກເຮືອນໃໝ່ເນາະ. ເອົາ ຊົມເຊີຍ ຊົມເຊີຍ. ພຸ້ນພີ່ນ້ອງ ມີຫ້ອງນ້ຳຕິດພ້ອມ. ເພິ່ນຊິເຮັດເຮືອນອັນນີ້ເນາະ ເພິ່ນຊິເຮັດເຮືອນໃໝ່. ອັນນີ້ເປັນຊຸມຊົນໃຫຍ່ເດ້ເນາະ ເລາະຕາມຊອກຕາມແຈ ກໍຊິໄປໄດ້ແຕ່ລົດຈັກເນາະ ລົດໄຖນີ້ກໍຍາກໆແດ່ພີ່ນ້ອງເອີຍ. ໄປຍາກ ແຕ່ກໍຄ່ອຍໄປກໍພໍໄດ້ຢູ່ເນາະ ເພາະວ່າມັນເປັນຊຸມຊົນໃຫຍ່ເດ້ ຊຸມຊົນໃຫຍ່ ຊຸມຊົນແອອັດເນາະ. ແຕ່ໝູ່ບ້ານເພິ່ນສະອາດສະອ້າງດີເນາະ ບໍ່ມີຮອດຂີ້ເຫຍື້ອໃບຕອງເລີຍ. ໂອ້ ຂ້ອຍມັກແຕ່ບ້ານເຂົາເຈົ້າສະອາດ ບໍ່ມີຮອດຂີ້ເຫຍື້ອໃບຕອງເລີຍເນາະ. ເດັກນ້ອຍ ເດັກນ້ອຍນີ້ກໍແມ່ນກິນແລ້ວກໍແມ່ນບໍ່ໃຫ້ຖິ້ມຊະຊາຍເນາະ. ບໍ່ໃຫ້ຖິ້ມຊະຊາຍ. ມີແຕ່ຮັກສາໄວ້ ມີແຕ່ຮັກສາເນາະ ໃສ່ຖົງໃສ່ຫຍັງໄວ້ ໃສ່ຖົງໃສ່ຫຍັງໄປຖິ້ມໄວ້ ບໍ່ໄປຖິ້ມເນາະ ຫຼືວ່າຈູດຖິ້ມ. ໂອ້ ສະແດງວ່າປູກຈິດສຳນຶກໃຫ້ລູກຫຼານ ໃຫ້ລູກຫຼານໝົດເລີຍເນາະ. ແມ່ນ. ໂອ້ ຄວນເອົາເປັນແບບຢ່າງເລີຍພີ່ນ້ອງເອີຍ ນີ້ລູກຫຼານເພິ່ນ ໃຫ້ລູກຫຼານ ປູກສຳນຶກ ປູກຈິດສຳນຶກເນາະ. ຜູ້ລູກຫຼານເຂົາເຈົ້າກິນເຂົ້າໜົມກໍໃຫ້ໃສ່ຖົງ ພໍ່ແມ່ນະ ເຂົາເຈົ້າໃສ່ຖົງ. ໂອ້ ໄວ້ໃສ່ຖົງໃນຫັ້ນ ບໍ່ໃຫ້ມີຖົງ. ໂດຍ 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 ບໍ່ໃຫ້ມີຂີ້ເຫຍື້ອໃບຕອງ ບໍ່ໃຫ້ຖິ້ມຊະຊາຍ ບໍ່ໃຫ້ຖິ້ມຊະຊາຍ ໃຫ້ເປັນແບບເປັນຢ່າງ ໃຫ້ແບບເປັນຢ່າງ. ທີ່ດີເລີຍເນາະ ພີ່ນ້ອງເນາະ ສະອາດສະອ້າງ. ສະນັ້ນນີ້ຕື່ນເຊົ້າມານີ້ເຮົາບໍ່ເຫັນເລີຍນີ້ ແຕ່ລະເຮືອນກໍຕື່ນເຊົ້າມານີ້ຕ້ອງໄດ້ປັດໄດ້ກວາດເນາະ. ແຕ່ລະເຮືອນ ແຕ່ລະຄອບຄົວຕອນເຊົ້າຕ້ອງໄດ້ປັດ. ໂອ້ ໃຫ້ສະອາດສະອ້າງເນາະ ຂີ້ເປັດຂີ້ໄກ່ແມ່ນຫຍັງຕ່າງໆກໍປັດເນາະ. ປັດ ປັດ ປັດອອກ ໄປຖອກຖິ້ມ ເອົາໄປຖອກເນາະ. ໂອ້ ຂຸດຂຸມຢູ່ລຸ່ມ. ໂອ້ ມີຂຸມພ້ອມ ມີຂຸມພ້ອມ. ຄັກ ໃສ່ຂຸມ. ນີ້ພີ່ນ້ອງນີ້ ຖືວ່າເປັນໝູ່ບ້ານທີ່ມີຄວາມສາມັກຄີ ສາມັກຄີໃຫຍ່ກໍຄືສາມັກຄີໝົດໝູ່ບ້ານ ສາມັກຄີນ້ອຍກໍຄືສາມັກຄີພາຍໃນຄອບຄົວເນາະ. ຖ້າຄອບຄົວກໍຕ້ອງເວົ້າຫົວໜ້າຄອບຄົວເປັນຫຼັກ ຫົວໜ້າຄອບຄົວຕ້ອງໄດ້ ສອນ ເປັນແບບຢ່າງ ເປັນແບບຢ່າງໃຫ້ລູກໃຫ້ຫຼານ. ຖ້າແຕ່ ຮັກສາອະນາໄມ. ແມ່ນໆໆ ໂອ້ ຄັກຫຼາຍ ຄັກຫຼາຍ. ອ້າວ ຂອບໃຈເດີພໍ່ເດີ ເຈົ້າ ຢູ່ດີມີແຮງ. ເຈົ້າ ເລາະອີກກ່ອນ. ວ້າໂຕ 3 ຊົ່ວໂມງຜ່ານໄປຍັງບໍ່ທົ່ວ ໃຫຍ່ແຮງອີ່ຫຼີບ້ານນີ້ ໂອ້ ພີ່ນ້ອງເອີຍ. ເປັນຊອກເປັນຊອຍເນາະ ນີ້ ອັນນີ້ອອກໄປທາງນີ້. ໂອ້ ຕົວນີ້ເປັນເຮືອນຫຼັງບັກໃຫຍ່ເລີຍ ນີ້ກໍຈະເລາະ ເລາະ ເລາະໄປແນວນີ້ ເຮືອນເພິ່ນນີ້ ໃຕ້ຖົນບ້ານເນາະ. ຄັນເຂົາເຈົ້າຢາກລ້ຽງສັດລ້ຽງ ເຂົາເຈົ້າກໍຈະໃສ່ຕາໜ່າງເນາະ ອ້ອມຕາໜ່າງໄວ້ເນາະ ອ້ອມຕານອກຕາໜ່າງລຽບຮ້ອຍເນາະ ພາຍໃນຄົວເຮືອນ. ນີ້ຄືບັນຍາກາດໝູ່ບ້ານເພິ່ນເນາະ. ໂອ້ ບັນຍາກາດດີ. ສະບາຍດີພໍ່ເຖົ້າ. ໂອ້ ຄັກເນາະ ຫີນຝົນຟ້າເຈົ້າເນາະນີ້ເນາະ. ຄັກ ເອົາມາແຕ່ເຊບໍ່ນີ້? ໂອ້ ເອົາມາແຕ່ນ້ຳເຊເລີຍ ໄວ້ຝົນຟ້າເນາະ. ກຳລັງເຮັດອີ່ສັງອັນນີ້? ຊິເຮັດຫຍັງນີ້? ເຮັດກະດົ້ງ. ຄວາມລາວ ບໍ່ຮູ້ຄວາມລາວ. ອາດຽນດຽນ. ເອີ ອາດຽນດຽນ. ຈາໂດຍ. ໂອ້ ຊິເຮັດຕິບເຂົ້າ. ເຮັດຕິບເຂົ້າ. ໂດລະລາມ. ໂດຍ ລະແລມກ່ອນເນາະ. ໄດ້ລະລາມ. ເອີ ນີ້ແມ່ນລະລາມ. ຕຽງຫວຽດລະລາມ. ຕຽງຫວຽດລະລາມ. ຕຽງລາວເດ້? ຕຽງລາວລະຄົງຫວຽດ. ຄົງຫວຽດ. ບໍ່ຮູ້ ບໍ່ຮູ້ເນາະ. ອັນນີ້ແມ່ນ ຄັນວ່າພາສາລາວລະແມ່ນບໍ່ຄ່ອຍໄດ້ ແຕ່ວ່າພາສາຫວຽດນີ້ ຄົນລຸ້ນເກົ່ານີ້ຈະຮູ້ຈັກພາສາຫວຽດຫຼາຍເນາະ. ນີ້ພີ່ນ້ອງ ອັນນີ້ຄືຂໍອະນຸຍາດຈັບເດີ. ອັນນີ້ແມ່ນເຮັດແລ້ວສຳເລັດຮູບເນາະ. ມີແຕ່ຖ້າສານຢ່າງດຽວ. ໂອ້ ນີ້ພີ່ນ້ອງນີ້ ອ້າວ ໄມ້ນີ້ຄັກເນາະພໍ່ເຖົ້າເນາະ. ອາຍຸ 50-60 ແລ້ວແມ່ນຖືວ່າເລີ່ມເຮັດໂຕນີ້ແລ້ວເນາະ. ຈັກປີແລ້ວພໍ່ເຖົ້າ ຈັກປີແລ້ວ? ບໍ່ຮູ້. ແມ່ຕຳຄົງຫວຽດ. ໂອ້ ແມ່ຕຳຄົງຫວຽດ. ເອີ ຄົງຫວຽດ ແມ່ ປະມານ 70 ແລ້ວບໍ່? 70 ປີບໍ່? ຮອດບໍ່ 70? 70 ປາຍເນາະ. ປະມານນັ້ນ ປະມານ 70 ປາຍປີເນາະ. ໂອ້ ນີ້ ອັນນີ້ຄືຜົນງານຂອງພໍ່ເພິ່ນ. ອັນນີ້ເພິ່ນຊິເຮັດເປັນກະດົງ ຂໍອະນຸຍາດເດີພໍ່ເດີນີ້. ອັນນີ້ເປັນກະດົງ ອາເດງ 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 ຟັດເຂົ້າ. ເຂົ້າ. ອູມ ອູມໂດຍ. ເອີ ອູມໂດຍ. ເອີ ອູມໂດຍ. ໂຕນີ້ຈະເປັນ ໂຕນີ້ ອາດຽນ ອາດຽນ. ໂອ້ ກໍຄືຈະເປັນສານ ເປັນຕິບເຂົ້າໂຕນີ້ເນາະ ໄວ້ໃສ່ເຂົ້າ. ນີ້ຜູ້ເຖົ້າຜູ້ແກ່ໃນຊົນນະບົດກໍຈະປະມານນີ້ ພີ່ນ້ອງເອີຍ. ເວລາວ່າງໆ ເພິ່ນກໍຈະເຮັດເຄື່ອງມືຈັກສານເນາະ ໃນຊົນນະບົດຄືຈັ່ງຊີ້. ໂອ້ ເອົາ ຂອບໃຈເດີພໍ່ເຖົ້າເດີ. ບ້ານຊວນ. ອ້າວ ນີ້ແຫຼະກິດຈະວັດປະຈຳວັນຂອງພໍ່ເຖົ້າເພິ່ນເນາະ. ໂອ້ ເຮືອນທາງພີ້ ເລາະທົ່ວໆໄປເລີຍໄດ໋ ເປັນເຮືອນດັ້ງເດີມ. ຂ້ອຍມັກແຕ່ເຮືອນໝູ່ບ້ານນີ້ ມັນສະອາດພີ່ນ້ອງ ສະອາດສະອ້ານດີ. ໂອ້ ເປັນໝູ່ບ້ານໃນຊົນນະບົດແທ້ໆເລີຍ. ໂອ້ ເບິ່ງເຮືອນເພິ່ນກະລ້ຽງງົວລ້ຽງຄວາຍອີກ ສັດລ້ຽງເຕັມເລີຍເນາະ. ທາງນັ້ນເປັນເຮືອນກໍ່ເຮືອນງາມພຸ້ນ ທາງດ້ານລຸ່ມພຸ້ນ ປຸກເຮືອນຫຼັງສູງ ແລ້ວກໍເຮັດເຮືອນກໍ່ເນາະ. ເຮົາເສຍດາຍແຕ່ພື້ນທີ່ເນາະ ມັນຄັບແຄບພີ່ນ້ອງເອີຍ. ຖ້າພື້ນທີ່ກວ້າງຂວາງນີ້ ໂອ້ຍ ມັນສະອາດສະອ້າງດີເລີຍລະພີ່ນ້ອງເອີຍ. ກ່ອນພີ່ນ້ອງເອີຍ ເລາະເທົ່າໃດກໍບໍ່ສຸດຈັກເທື່ອເນາະ. ໝູ່ບ້ານ 100 ປາຍ 200 ກວ່າຫຼັງຄາເນາະ. ນີ້ ອັນນີ້ຄືຊຸມຊົນທີ່ໃຫຍ່ທີ່ສຸດເນາະ. ໂອ້ ເຂົາເຈົ້າເຮັດເຮືອນ ເຂົາເຈົ້າກໍສະຫຼັກຊື່ໄວ້ ສ້າງເມື່ອວັນທີໃດປີໃດ ແລ້ວກໍຜູ້ໃດເປັນຜູ້ສ້າງອີກເນາະ. ອັນນີ້ຄືນ້ອງນ້ອຍໃນຊົນນະບົດ ກຳລັງພາກັນນັ່ງຫຼິ້ນ ພາກັນນັ່ງຫຼິ້ນ. ໂອ້ ເບິ່ງສັດລ້ຽງເພິ່ນເນາະ ເພິ່ນກໍຈະຜູກຕາມນີ້ເລີຍ. ເອີ ຜູກສັດລ້ຽງຕາມເຮືອນຕາມຊານນີ້ແຫຼະ. ໃຕ້ຖົນບ້ານກໍຈະທ້ອນໄມ້ເຮືອນໄມ້ຊານເນາະ ຄົບເລີຍ. ໂອ້ ໂຕນີ້ນີ້ເຂົາເຈົ້າວ່າ ແຕ່ກ່ອນລະຊິເປັນເຮືອນຫຼັງຍາວໆເນາະ ແຕ່ບັດນີ້ເຂົາເຈົ້າກໍຈະປຸກເຮືອນໄມ້ ກໍຈະປຸກເຮືອນຫຼັງຍາວໆຄືກັນ ຢູ່ຫຼາຍຄອບຄົວ. ອັນນີ້ບານໜຶ່ງກໍຫ້ອງໜຶ່ງ ສອງຫ້ອງນີ້ ສາມຫ້ອງ ສີ່ຫ້ອງ ຫ້າຫ້ອງ ສະແດງວ່າມີຫ້າຄອບຄົວເດ້ ຢູ່ເຮືອນຫຼັງດຽວກັນເນາະ. ກໍຈະເປັນຈັ່ງຊັ້ນໃນຊົນເຜົ່າປະກົກເຮົາ ຈະຢູ່ລວມກັນ ເປັນເຮືອນຫຼັງໃຫຍ່ກໍຕາມ ແຕ່ເຂົາເຈົ້າຈະຢູ່ລວມໆກັນຫຼາຍໆຄອບຄົວເນາະ. ອັນນີ້ເຂົາເອີ້ນຄວາມສາມັກຄີແທ້ໆ. ເຮົາເຂົ້າມາໃນໝູ່ບ້ານແລ້ວ ເໝືອນເດີນທາງເຂົ້າມາໃນໝູ່ບ້ານແຫ່ງເທບນິຍາຍ ພີ່ນ້ອງເອີຍ. ໄດ້ມາເຫັນບັນຍາກາດຫຼາຍສິ່ງຫຼາຍຢ່າງໃນໝູ່ບ້ານ. ເປັນໝູ່ບ້ານດັ້ງເດີມບູຮານ. ໂອ້ ງົວຫຼາຍເນາະເຮືອນເຈົ້າເນາະ. ຢູ່ນຳກັນຈັກຄອບຄົວນີ້ອ້າຍນີ້? ໂດຍ. ໂອ້ ຫົກຄອບຄົວຢູ່ນຳກັນເລີຍ. ແມ່ນແລ້ວ. ເອີ ນີ້ພີ່ນ້ອງ ເວລາແຕ່ງກິນແຕ່ງຢຳກໍຕ່າງ ຕ່າງເນາະ. ແມ່ນ. ໂອ້ ຢູ່ນຳກັນເນາະ. ແມ່ນ. ແຕ່ວ່າເວລາເຮົາເຮັດແຕ່ງຢູ່ຄົວກິນແລ້ວ ແມ່ນ ຢູ່ຄົວໃຜຄົວມັນ. ແມ່ນ. ເອີ ແຕ່ຢູ່ເຮືອນໃຫຍ່ເລີຍເນາະ. ແມ່ນ. ເອີ ເຂົາເອີ້ນວ່າການເຕົ້າໂຮມຄວາມສາມັກຄີ ພີ່ນ້ອງເອີຍ. ຄວາມສາມັກຄີ ນີ້ຂອງພໍ່ ນັ້ນກະຜູ້ໃດມີເງື່ອນໄຂກໍຍ້າຍອອກໄປ. ເອີ ຖືວ່າບໍ່ຫ້າມເນາະ. ແມ່ນໆ. ເອີ ກໍຄືຄົນແຕ່ກ່ອນລະເຂົາເຈົ້າໃຫ້ຢູ່ນຳກັນເນາະ. ແມ່ນ. ແຕ່ລຸ້ນພໍ່ລຸ້ນແມ່ລຸ້ນປູ່ລຸ້ນຍ່າໃຫ້ຢູ່ນຳກັນ ລະເຂົາເອີ້ນວ່າສາມັກຄີກັນ. ແມ່ນ. ເຮັດວຽກເຮັດງານກໍໄວ ໄວ ເຮັດຫຍັງກໍໄວ ພີ່ນ້ອງເອີຍ. ເຂົາເອີ້ນວ່າຄວາມສາມັກຄີໃນສະໄໝແຕ່ກ່ອນ ພໍ່ແມ່ຈະບໍ່ໃຫ້ອອກ. ແຕ່ວ່າດຽວນີ້ຂ້ອຍກໍກຳລັງຍ້າຍໝົດແລ້ວ ອອກໝົດແລ້ວ. ເອີ ໃຜກໍເລີ່ມອອກແລ້ວເນາະ. ເອີ ຈາກ ແຕ່ວ່າຮີດຄອງນີ້ຍັງນຳກັນໝົດ. ເອີ ໃຫ້ພໍ່ໃຫຍ່ເພິ່ນ. ໂອ້ ໃຫ້ພໍ່ເຖົ້າເນາະ. ແມ່ນ. ເອີ ໃຫ້ຜູ້ເປັນພໍ່ເປັນແມ່ເປັນຜູ້ຄຸ້ມຄອງ. ແຕ່ວ່າລູກເຕົ້ານີ້ກໍເລີ່ມຫາເງິນຫາຄຳໄດ້ ກໍເລີ່ມຈະຍ້າຍອອກ ຍ້າຍອອກບັດນີ້ເນາະ. ນີ້ ແມ່ນ ເຂົາເຈົ້າເລີ່ມຖອນໄມ້ເຮືອນໄມ້ຊານນີ້ເນາະ. ອັນນີ້ໄມ້ແດງແລ້ວນີ້ເນາະ. ໄມ້ແດງ. ໂອ້ ຕົວນີ້ນະຄືຊິແມ່ນ ຂ້ອຍເບິ່ງນີ້ໄມ້ແປກບໍ່? ແມ່ນແຫຼະ ໄມ້ແປກ. ເອີ ນີ້ພີ່ນ້ອງ ຕົວນີ້ເປັນໄມ້ແປກເດ້ ຕົວນີ້ນະ ເຂົາຈະເອົາໄມ້ແປກມາເຮັດເຮືອນ. ງາມ ໄມ້ແປກ ໄມ້ນ້ຳມັນ ປວກບໍ່ກິນຕົວນີ້ ທົນທານ ແຕ່ວ່າເຮົາຢ້ານແຕ່ໄຟເນາະ. ໄຟ ຕົວນີ້ຢ້ານແຕ່ໄຟເນາະ ເຮົາຕ້ອງຮັກສາດີໆ. ໂອ້ ໄມ້ລົ້ມລຸກເດ້. ແມ່ນໆໆ ເອົາ ຂອບໃຈເດີ. ໂດຍໆ ຂອບໃຈຫຼາຍໆ. ໂອ້ ຄັກອີ່ຫຼີ ເລາະບັກດົນໆ ແຕ່ເຊົ້າຍັງບໍ່ທົ່ວຢູ່ ຄວາມໃຫຍ່ຄວາມກວ້າງ ປາໂທ້ ຄັກອີ່ຫຼີພີ່ນ້ອງເອີຍ. ສະອາດສະອ້ານໝູ່ບ້ານເພິ່ນນີ້ເນາະ. ນີ້ ຈັກໜ້ອຍນີ້ ເວລາເພິ່ນປ່ອຍງົວປ່ອຍຄວາຍອອກໄປນີ້ ເພິ່ນກໍຈະເກັບນີ້ ໃຫ້ມັນແຫ້ງ ເກັບກວາດອອກໃຫ້ມັນໝົດນີ້ເນາະ ໃຫ້ມັນສະອາດ. ຫຼັງຈາກນັ້ນແລ້ວກໍໃສ່ເປົາ ແລ້ວກໍຊິອອກໄປໃສ່ເຂົ້າ ໃສ່ກາເຟ ໃສ່ເຄື່ອງປູກຂອງຝັງເພິ່ນ ຢູ່ໄຮ່ຢູ່ສວນພຸ້ນເດ້ພີ່ນ້ອງເອີຍ. ໄດ້ຂາຍໄດ້ອັນໃດ ຂາຍອີກເນາະ. ແມ່ນ. ເອີ ນີ້ບໍ່ທຳມະດາ ໄດ້ຂາຍພ້ອມເດ້ພີ່ນ້ອງເອີຍ. ກະເປົາໜຶ່ງເທົ່າໃດນີ້ ສອບໜຶ່ງນີ້? ເປົາໜຶ່ງ 15,000. ແນ່ ເປົາໜຶ່ງ 15,000 ກີບພີ່ນ້ອງເນາະ. ຕົກຢູ່ປະມານ 20 30 ກວ່າບາດພຸ້ນເດ້ ຖ້າຕີລາຄາເປັນເງິນໄທເນາະ ບໍ່ທຳມະດາ. ນີ້ກຳລັງຕາກເຂົ້າ ແດດອອກນີ້ຕາກເຂົ້າ ກຽມເອົາໄປສີໄດ້ນີ້ໄດ໋. ນີ້ມານີ້ ທໍ້ແຕ່ເຮົາບໍ່ເຫັນການຕຳເຂົ້າພີ່ນ້ອງເນາະ ເນື່ອງຈາກວ່າບ້ານເມືອງນັບພັດທະນາ ນັບຈະເລີນຂຶ້ນໄປແລ້ວເນາະ ມັນມີໄຟຟ້າ ມີສັນຍານໂທລະສັບ ແລ້ວກະເສັ້ນທາງສະດວກສະບາຍ ແລ້ວກະເລີ່ມຈະບໍ່ມີການຕຳເຂົ້າແລ້ວ ຖືວ່າຍຸບໄປແລ້ວ ບໍ່ມີແລ້ວ. ສ່ວນຫຼາຍນີ້ຈະມີແຕ່ສີເອົາ. ນີ້ ສ່ວນຫຼາຍເຂົາເຈົ້າຈະເຮັດນາທາງນີ້ເນາະ ນີ້ ເຮັດນານີ້ ເຂົາເຈົ້າກໍຈະນຳໃຊ້ຕົວເກົ່າຢູ່ເນາະ ຈະນຳໃຊ້ແບບກະດົ້ງເຄິ່ງ ແມ່ນຫຍັງປະມານນີ້ ສານເປັນໄມ້ ເອົາໄມ້ສານ ແລ້ວກໍພາກັນມາຕາກເນາະ ຕາກແລ້ວໃຫ້ມັນແຫ້ງໆ ແລ້ວເຮົາຈຶ່ງຄ່ອຍເອົາໄປສີເນາະ. ເອົາ ນີ້ແຫຼະຄືວິຖີຊີວິດໝູ່ບ້ານໃນຊົນນະບົດລາວ. ເຮົາເດີນທາງມານີ້ກໍຈະເຫັນຈຳນວນໜຶ່ງທີ່ຢູ່ບ້ານ ຢູ່ເຮືອນຢູ່ຊານ ເນື່ອງຈາກວ່າເຂົາເຈົ້າກໍຈະເລີ່ມໄປເຮັດວຽກເຮັດງານແຕ່ຊ່ວງເຊົ້າ ກໍຄືໄປເສຍຫຍ້າກາເຟບໍ ຫຼືວ່າໄປເສຍຫຍ້າມັນຕົ້ນບໍເນາະ ຫຼືວ່າໄປເສຍຫຍ້າເຂົ້າເນາະ. ບາງຄົນກໍໄປຫາຢູ່ຫາກິນ ອີງຕາມໜ້າວຽກງານຂອງເຂົາເຈົ້າເນາະ. ແຕ່ວ່າສິ່ງທີ່ບ່າວຕຸກເດີນທາງມາໝູ່ບ້ານນີ້ແລ້ວມີເກີດຄວາມປະທັບໃຈ ແລ້ວກໍແປກຫູແປກຕາ ນັ້ນກໍຄືເຂົາເຈົ້າຈະພາກັນເຮັດກັນສ້າງ ກໍຄືສ້າງເຮືອນສ້າງຊານໂດຍທີ່ວ່າກໍ່ບລັອກເອງເນາະ ຕີບລັອກເອງທຸກສິ່ງທຸກຢ່າງເລີຍ. ແຕ່ໃນເມື່ອກ່ອນນີ້ ໝູ່ບ້ານແຫ່ງນີ້ມີປະມານສີ່ຫຼັງຄາເຮືອນ ເປັນໝູ່ບ້ານໃຫຍ່ໆ ແລະ ຄອບຄົວໜຶ່ງຈະຢູ່ນຳກັນປະມານ 10 ປາຍຫາ 20 ຄອບຄົວ ປຸກເຮືອນເປັນຫຼັງເຮືອນແບບເຮືອນຈັ່ງຊີ້ກໍມີເນາະ ແຕ່ຈະເປັນເຮືອນຫຼັງຍາວໆ ແລ້ວກໍຈະມຸງໃບຫຍ້າພີ່ນ້ອງເນາະ. ໃນສະໄໝແຕ່ກ່ອນ ມາເຖິງປັດຈຸບັນນີ້ກໍເລີ່ມປ່ຽນແປງ ເລີ່ມຂະຫຍາຍ ລູກເຕົ້າເຫຼົ່າຫຼານກໍໄປຮຽນຢູ່ໃນເມືອງໃນນາ ກໍມີແນວຄິດທີ່ວ່າແປກໃໝ່ເນາະ ແລ້ວກໍເກີດການຢາກມີຢາກໄດ້ ປຸກເຮືອນປຸກຊານເນາະ ອອກຈາກພໍ່ຈາກແມ່ ອອກເຮືອນຕ່າງອີກເນາະ ກໍເລີຍກາຍເປັນຊຸມຊົນໃຫຍ່ທີ່ແອອັດ ແລ້ວກໍແທບຈະ ລົດໃຫຍ່ນີ້ແທບຈະເຂົ້າມາບໍ່ໄດ້ ກໍຈະມີແຕ່ລົດຈັກເນາະ ຖ້າລົດໃຫຍ່ກໍປະມານລົດໄຖ ລົດຊິງ ປະມານນີ້ເຂົ້າມາໃນໝູ່ບ້ານ. ເປັນຊຸມຊົນທີ່ໜ້າເອົາແບບຢ່າງເນາະ ເປັນແບບຢ່າງເລີຍ ເປັນໝູ່ບ້ານທີ່ວ່າຕັ້ງຢູ່ທ່າມກາງນີ້ແຫຼະ ອ້ອມຮອບດ້ວຍສາຍພູ ແລ້ວກໍອ້ອມຮອບດ້ວຍສາຍນ້ຳເຊໂປນ ອ້ອມຮອບໃນໝູ່ບ້ານນີ້ ເປັນໝູ່ບ້ານທີ່ມີຄວາມສີວິໄລ ມີຄວາມຫ້າວຫັນໃນການເຮັດວຽກເຮັດງານເນາະ ແລ້ວກໍໜ້າຍ້ອງຍໍຊົມເຊີຍທ່ານຜູ້ຊົມ. ເອົາ ສຳລັບຄລິບວິດີໂອນີ້ກໍບ່າວຕຸກກໍຊິຂໍລາໄປກ່ອນທ່ານຜູ້ຊົມ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍລາໄປກ່ອນ ສະບາຍດີ.